ມາເຄາະປະຕູຕອນນີ້ນີ້. ສີບ ສີບ ຊ່ວຍຂ້ອຍແດ່ ມັນມີຫຍັງກໍບໍ່ຮູ້ຢູ່ໃນສວນຂ້ອຍ ແລ້ວມັນໂຕໂຄດໃຫຍ່. ຮະ ຂ້ອຍຂໍບໍ່ຮັບວຽກນີ້ໄດ້ບໍ່? ສີບ ຂ້ອຍຂໍຊາ ຊ່ວຍຂ້ອຍແດ່. ຂ້ອຍໄປຫຼາຍເຮືອນແລ້ວ ມີແຕ່ເຮືອນເຈົ້າເຮືອນດຽວທີ່ເປີດປະຕູອອກມາຫາຂ້ອຍ. ໂອເຄ ໂອເຄ ຊ່ວຍກໍໄດ້ ແຕ່ປ່ອຍຂ້ອຍກ່ອນ ຂ້ອຍຈະໄປຕຽມເຄື່ອງ. ໂອເຄ ຂ້ອຍຕຽມເຄື່ອງແລ້ວລະ. ຂອບໃຈທີ່ຊ່ວຍຂ້ອຍເດີ ສີບ. ອັນນີ້ແຜນທີ່. ສີບ ອັນທີ່ຢູ່ຂ້າງຫຼັງເຈົ້າແມ່ນຫຍັງ? ອໍ ກີຟ້ານີ້ຫວາ. ແລ້ວມັນມາແຕ່ໃສ? ອໍ ກີຟ້າຖືກສ້າງຂຶ້ນໂດຍທາດຊີວິດ. ຮະ ທາດຫຍັງເກາະ? ທາດຊີວິດ. ໂອເຄ ໂອເຄ ກ່ອນພວກເຮົາຊິນອກເລື່ອງ ເຈົ້າໄປສັງຫານໂຫດໂຕທີ່ມັນຢູ່ສວນຂ້ອຍກ່ອນ. ໂອເຄ. ອໍ ນີ້ເດ້ ຍ່າງອີກ 30 ນາທີກໍຄົງຊິຮອດແລ້ວແຫຼະ. ຮະ ກໍບໍ່ມີຫຍັງເດ. ເຮີ້ຍ ກີຟ້າເຮັດຫຍັງ? ສິ່ງທີ່ດາວເວົ້າມາຄົງບໍ່ແມ່ນພວກຫໍ. ບໍ່ມີຫຍັງ. ຂ້ອຍຄິດວ່າມັນໜີໄປແລ້ວແຫຼະ. ຫຶ ອາວຸດຫຍັງນີ້ ກີຟ້າເອີຍ? ອາວຸດຫຍັງກໍຊ່າງຊະ ຂໍແຕ່ໄລ່ສັດປ່າມືດອອກໄປ. ຫື ມັນໄປໃສແລ້ວ? ເຮີ້ຍ ຂ້ອຍຍັງບໍ່ຕາຍ. ມື້ກີ້ມັນເກີດຫຍັງຂຶ້ນ? ຊ່າງມັນຊະ. ກີຟ້າໃຊ້ແຜນເກົ່າບໍ? ໂຕທີ່ພວກເຮົາເຄີຍໃຊ້ຂ້າຫົວອັລຟານະ. ເຈົ້າຢູ່ຫັ້ນກ່ອນ. ເຮີ້ຍ ຂ້ອຍຕ້ອງໄປຍ່າງຊອກມັນແທ້ໆແມ່ນບໍ່ນີ້? ຫື? ສວນນີ້ມັນບໍ່ຄວນມີຕົ້ນໄມ້ບໍ່ແມ່ນຫວາ? ກີຟ້າ ເອົາເລີຍ! ຫື? ໄວ້ ຫື? ເຈົ້າບໍ່ເປັນຫຍັງ? ແລ້ວຊິເອົາຈັ່ງໃດກັບສັດປ່າມືດໂຕນີ້ດີ? ຮອດແລ້ວ. ຮະ? ໂອ້ ສະບາຍດີພຸດ. ເຈົ້າເວົ້າໄດ້ອະ? ແມ່ນແລ້ວ. ແລ້ວຕອນຢູ່ສວນໃບພູເຈົ້າຄືບໍ່ເວົ້າຫຍັງເລີຍ? ອໍ ເລື່ອງນັ້ນຫວາ? ເປັນເພາະຂ້ອຍບໍ່ມີສະຕິ. ສັດປ່າມືດຢ່າງພວກຂ້ອຍ ຖ້າອອກໄປແລ້ວກໍຊິບໍ່ມີສະຕິ. ສ່ວນສະພາບຂອງຄົນທີ່ອອກໄປກໍຊິຄືກັບຂ້ອຍຫັ້ນແຫຼະ. ແຕ່ຂ້ອຍເຄີຍໄດ້ຍິນມາວ່າ ມີສັດໂຕໜຶ່ງທີ່ສາມາດອອກໄປໄດ້. ດຽວໆ ຖ້າເປັນຈັ່ງຊັ້ນແທ້ລະ ເຈົ້າອອກມາຈາກປ່າໄດ້ຈັ່ງໃດ? ອໍ ເລື່ອງນັ້ນ ໝູ່ຂອງຂ້ອຍລາວຍູ້ຂ້ອຍອອກມາ, ຂ້ອຍກໍບໍ່ຮູ້ວ່າເປັນຫຍັງ. ແຕ່ຂ້ອຍຊິໄປລະ. ເມືອດີກວ່າ ກີຟ້າ. ເຮີ້ຍ ເຊບ ເຈົ້າເປັນຫຍັງບໍ່? ແລ້ວເຈົ້າໄລ່ມັນອອກໄປແລ້ວຫວາ? ຂ້ອຍໄລ່ມັນອອກໄປແລ້ວ. ແລ້ວເຈົ້າມີເລື່ອງຫຍັງຢາກເວົ້າກັບຂ້ອຍ? ອໍ ຂ້ອຍຊິບອກວ່າທາດຊີວິດທີ່ເຈົ້າໄດ້ ມັນມີໂອກາດໜຶ່ງໃນລ້ານທີ່ຈະໄດ້. ຮະ? ຈົບແລ້ວ, ຂອບໃຈທີ່ເບິ່ງກາຕູນໂງ່ໆນີ້ຈົນຈົບ.